ະບາຍດີ, ຫຼານຊື່ນາງ ລູ ປາວາງ, ຫຼານມີອາຍຸ 10 ປີ, ຫຼານກຳລັງຮຽນຢູ່ຫ້ອງ ປ.5. ກ່ອນອື່ນນີ້, ຫຼານຂໍຂອບໃຈພໍ່ ແລະ ແມ່ທີ່ໃຫ້ກຳເນີດຫຼານ ແລະ ສົ່ງເສີມຫຼານຮຽນມາໂດຍຕະຫຼອດ. ມື້ນີ້ຫຼານຖືກຄັດເລືອກໄປເສັງນັກຮຽນເກັ່ງຂອງຊັ້ນ ປ.5 ແລະ ຫຼານກໍຍາດລາງວັນທີ 1 ມາໄດ້ ແລະ ຫຼານຈະໄປເສັງນັກຮຽນເກັ່ງຂັ້ນເມືອງໃນອີກບໍ່ດົນນີ້ ໃນສາຍພາສາລາວວັນນະຄະດີ. ການເປັນນັກຮຽນທີ່ດີໃນໂຮງຮຽນນັ້ນ ມັນກໍບໍ່ໄດ້ງ່າຍ ແລະ ມັນກໍບໍ່ໄດ້ຍາກເກີນໄປ. ຫຼານເອງກໍບໍ່ໄດ້ເປັນນັກຮຽນທີ່ດີທີ່ສຸດຂອງໂຮງຮຽນ, ແຕ່ຫຼານຈະພະຍາຍາມ, ພວກເຮົາມາພະຍາຍາມເປັນນັກຮຽນທີ່ດີໃນໂຮງຮຽນນຳກັນເນາະ. ຖ້າທ່ານຢາກຕັ້ງໃຈຮຽນ, ກົດຕິດຕາມໃຫ້ຫຼານແດ່. ຂໍຂອບໃຈ.